ບາຍດີພີ່ນ້ອງ ເບິ່ງສາຄູຍັດໄສ້ ຂ້ອຍຊິບອກ ພາໝໍ້ມາໄວ້ແຖວນີ້ກ່ອນ. ສາຄູຍັດໄສ້ອັນໜຶ່ງຫັ້ນນະພີ່ນ້ອງ ໜຶ່ງກະ ອັນນີ້ຫັ້ນໃບຜັກບົວເດີ ໃບຜັກບົວ ເວລາເຮົາຕົ້ມກະທຽມ ຕົ້ມນ້ຳມັນຮ້ອນໆ ແລ້ວເອົາກະໃບຜັກບົວໃສ່. ຄັນຜູ້ໃດຢາກມັກຈຽວກະທຽມໃສ່ກະຈຽວ ແຕ່ວ່າຂ້ອຍບໍ່ມັກ ຂ້ອຍເລີຍໃສ່ອັນນີ້. ເຮົາໜຶ້ງແລ້ວ ເວລາເຮົາຊິໜຶ້ງ ເຮົາກໍເອົານີ້ລະທາກົ້ນອັນນີ້ກ່ອນ ເພາະມັນຊິຕິດ. ບາດນີ້ເຮົາກໍມາຈຸ່ມອັນນີ້ລົງໄປທາກ່ອນ ເພາະມັນສຸກແລ້ວເຮົາກໍຊິເອົາອອກ ເພາະວ່າເພິ່ນໜຽວ ສາຄູຫັ້ນ ສາຄູຍັດໄສ້. ຂ້ອຍຫາເຮັດກ້ອນບັກໃຫຍ່ ເພາະຂ້ອຍມັກໃຫຍ່ ມັນຫຍັງກໍໄດ້. ເບິ່ງແດ່ປ້າເອີຍ ຢາກບໍ່ປ້າ ສາຄູຍັດໄສ້ ເບິ່ງເບິດກະສີໜູນາ ໝົດໝູ່ຄູ່ຄົນ ສາຄູຍັດໄສ້ຊາວຕະຂາມ. ດຽວເຮົາຈຸ່ມນີ້ແຫຼະ ໃບຜັກບົວ ໃສ່ນັ້ນ ບາງຄົນເຈົ້າກໍຈຽວກະທຽມ ຂ້ອຍບໍ່ໄດ້ຈຽວກະທຽມ ກໍເລີຍໃບຜັກບົວມາຈຸ່ມໃສ່ນ້ຳຮ້ອນ ໂນ ຈຸ່ມໃສ່ນ້ຳມັນ. ເດ ບາດນີ້ມັນສຸກແລ້ວ ເຮົາຊິເອົາອອກ ນີ້ ປະໄວ້ນີ້ກ່ອນ. ນີ້ກໍຄັນເຮົາຢາກທາກໍທາ ທາບໍ່ຢາກເພິ່ນຕິດກັນແຫຼະ ເພາະເຮົາຕ້ອງໄດ້ທາເພິ່ນ. ຂ້ອຍຊິເອົາອອກ ໜ່ວຍບັກໃຫຍ່ ບັກໃຫຍ່ ພີ່ນ້ອງເອີຍ ຂອງຂ້ອຍເຮັດ ເພາະວ່າຂ້ອຍມັກໃຫຍ່. ໃສ່ ເຮົາຢາກກິນກໍກິນ ອັນນີ້ໃຈຂ້ອນຢາກຫວານໄປຈັກໜ້ອຍ ຂ້ອຍບໍ່ໄດ້ເຮັດເຄັມດອກ. ໃຈເຄັມເຮົາກໍເຮັດເຄັມ ນີ້ໃຈຫວານ ຊິຫວານກໍບໍ່ຫວານແຮງ ຊິເຄັມກໍບໍ່ເຄັມຫັ້ນນະພີ່ນ້ອງ. ເດ້ ສາຄູຍັດໄສ້ ນີ້ແລ້ວພີ່ນ້ອງ ມອດໄຟ ນີ້ເດ້ ມອດໄຟແລ້ວ. ອັນນີ້ຂ້ອຍຊື້ໃນຕະຫຼາດອາເມລິກາເດີພີ່ນ້ອງ ມັນຈະງ່າຍ ເວລາເຮົາບໍ່ຢາກໜຶ້ງໃສ່ຊຶ້ງ ເຮົາກໍເອົານີ້ມາໜຶ້ງ ເດ້ ເອົາຍໍຂຶ້ນໂລດນີ້ ນີ້ເດ້. ບາດແລ້ວໆ ມັນກໍຊິຮຸບເຂົ້ານ້ອຍໆ ຄັນໝໍ້ເຮົານ້ອຍໆ ກໍຮຸບເຂົ້ານ້ອຍໆ ພີ່ນ້ອງ. ໃສ່ເບິ່ງກ່ອນນີ້ ຄັນນ້ອຍໆ ກໍໝໍ້ເຮົານ້ອຍໆ ເຮົາກໍຮຸບເຂົ້າ ຄັນໝໍ້ເຮົາໃຫຍ່ ມັນກໍຕີອອກ ຕີອອກບັກໃຫຍ່. ອັນນີ້ກໍໝໍ້ສ່ຳນີ້ ມັນກໍຫຍຸ້ມເຂົ້າໄປຈັ່ງຊີ້. ຄັນໝໍ້ນ້ອຍໆ ກໍເຮົາໜຶ້ງສ່ຳນີ້ ກະລະປອກກະລະເປົາ ເວລາເຮົາຢາກໜຶ້ງ ແບບວ່າເຮົາບໍ່ຢາກເອົາຊຶ້ງໃຫຍ່ອອກມານະ ເຮົາກໍເອົານີ້ຊື້ໃນໝໍ້ ໃນອາເມລິກາເດີ ຮ້ານອາເມລິກາ. ສະບາຍດີພີ່ນ້ອງເດີ ສາຄູຍັດໄສ້ມາໃຫ້ບັກຫຼ້າກິນໃຫ້ເບິ່ງເດີພີ່ນ້ອງ. ໄດ້ເຮັດແລ້ວລະງາມບໍ່? ໂອ້ຍ ເບິ່ງແດ່ປ້າເອີຍ ເບິ່ງແດ່ກາສີ ເບິ່ງແດ່ນ້ອຍ ສາຄູຍັດໄສ້ນະໄພ້. ກິນເບິ່ງບັກຫຼ້າແຊບບໍ່ ຫຼືວ່າແນວໃດ? ເອີ ເຕັມກະຊາມໜຶ່ງ ເປັນໃດແຊບບໍ່? ເບິ່ງ ຊິເບິ່ງປາກ ກໍຍັງບໍ່ເຫັນປາກຜູ້ກິນນະນີ້ນະ. ອ້າວ ເບິ່ງປາກຜູ້ກິນ. ເດີ ເດີ ຄົນບາດທ່ຽງ ເອເຊຍກະສີ ໝົດທຸກຄົນ. ກິນບັກຫຼ້າ. ເດີ ແຊບ ຫອມ ຫອມໃບຜັກບົວ ຈົນວ່າເກືອບບໍ່ລົມປາກ. ຂອງຂ້ອຍເຮັດນີ້ບໍ່ແມ່ນນ້ອຍໂລດ ຄັນເຮັດຫຍັງກໍໄດ້ ຂ້ອຍມັກເຮັດໃຫຍ່. ສາຄູຖົງໜຶ່ງ 375 ແກຣມນີ້ແຫຼະ ຄືມັນຈັ່ງຊັ້ນລະຂ້ອຍວ່າ 16 ຫຍັງນີ້ລະ ບໍ່ຈື່ຄັກ ຖົງມັນກໍຖິ້ມເຂົ້າຖັງເຫຍື້ອເລີຍ. ສາຄູສີຂາວ ເຮັດເດີພີ່ນ້ອງ ແຊບ. ຢາກເຮັດໃຈເຄັມກໍເຮັດ ຢາກເຮັດໃຈຫວານກໍເຮັດນະ ແຊບ. ຄັນມັນຕິດ ເຮົາກໍເອົານ້ຳມັນທາມັນ ນ້ຳມັນນັ້ນໂຕອັນຜັກບົວ ແລ້ວບາງຄົນກໍຈຽວກະທຽມ ຄືຂ້ອຍວ່າ ແລ້ວຂ້ອຍອັນບໍ່ ຂ້ອຍເອົາອັນ ມັນຮ້ອນ ອັນຈຽວ ເຮົາຕົ້ມນ້ຳມັນໂຈກໆໆ ແລ້ວເຮົາກໍໃບຜັກບົວຖິ້ມລົງ ເພາະວ່າຄັນຜູ້ໃດບໍ່ມັກກິນກະທຽມຫັ້ນນະ ກິນໃບຜັກບົວນີ້ຫອມກວ່າກະທຽມ ເຈົ້າວ່າບໍ່ລະ? ຫອມ. ເຮັດອັນ ລາວເຮັດອັນມັນກວນມັນກ້ານນີ້ ກໍເອົາໃບກະຜັກບົວນີ້ຖິ້ມລົງໃສ່ນ້ຳມັນນະ ເວລາເຮົາທາກໍຫອມເດີພີ່ນ້ອງເດີ. ແນວນີ້ກໍໄດ້ ເພາະວ່າຫາກກັນ up to you guys ດອກວ່າ ຄັນພວກເຈົ້າມັກກິນກະທຽມກໍເອົາກິນກະທຽມ ຂ້ອຍມັກເອົາອີ່ແມ່ໂລດ. ກັບເລີຍ ລົງໂລດ. ປິດພ້ອມກັນເຮງຄັກ ປິດກັນ. ມັນຮ້ອນ. ໂອເຄ ໝົດເທົ່ານັ້ນເດີພີ່ນ້ອງ ປາຍແຊບເລີຍເດ້ ສູ່ສາຄູຍັດໄສ້. ເອົາກ່ອນ ເອົາກ່ອນ. ແອນ ແຊບບໍ່ພຽງ. ຂອບໃຈທຸກຄົນເດີ ມາຕິດຕາມມາເບິ່ງ. Thank you to everyone who watch and subscribe our channel. We appreciate you very much. ໂອເຄ ບາຍບາຍ.